ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບ KPN Media ລາວເຊັ່ນເຄີຍ. ມື້ນີ້ເຮົາຈະມາຈັບປະເດັນເພີ່ມຕື່ມເລື່ອງຂອງ BRT ວຽງຈັນ. ເຊື່ອແນ່ວ່າຫຼາຍໆທ່ານຄົງຈະໄດ້ໄປທົດລອງນັ່ງ ແລະ ທົດລອງຂີ່ກັນແລ້ວເນາະ. ປະເດັນທີ່ໜ້າສົນໃຈໃນປັດຈຸບັນນີ້ກໍຄື ຄູກັ້ນຂອບທາງ ຫຼື ທີ່ເຮົາເອີ້ນກັນວ່າເຄີບ ໄດ້ຖືກນຳມາຈັດວາງໄວ້ຄືເກົ່າໃນບາງຈຸດ. ໂດຍສາເຫດໃດ ແລະ ຍ້ອນຫຍັງຈຶ່ງຕ້ອງກັບມານຳໃຊ້ແບບນີ້ຄືເກົ່າ? ການທີ່ໂຄງການລົດເມດ່ວນພິເສດ BRT ໃນນະຄອນຫຼວງວຽງຈັນ ໄດ້ກັບມາວາງຄູກັ້ນຄືນໃໝ່ ຫຼັງຈາກທີ່ເຄີຍມີການຮື້ຖອນອອກໄປໃນບາງຈຸດບາງສ່ວນ. ຖ້າຫາກເຮົາວິເຄາະຕາມຫຼັກການຈັດສັນການຈະລາຈອນຕົວຈິງ ແລະ ບົດຮຽນໃນໄລຍະທົດລອງແລ່ນ, ສາມາດສະຫຼຸບປັດໄຈ ແລະ ເຫດຫຼັກໆໄດ້ດັ່ງນີ້. ໜຶ່ງ, ເພື່ອຮັບປະກັນຄວາມດ່ວນ ແລະ ເວລາເດີນລົດ. ຈຸດປະສົງຫຼັກຂອງລະບົບ BRT ແມ່ນການເປັນທາງເລືອກທີ່ວ່ອງໄວ ແລະ ກົງຕໍ່ເວລາ. ບັນຫາທີ່ພົບເຈີຕອນບໍ່ທັນມີຄູກັ້ນ, ໃຊ້ຊົ່ວໂມງຮີບດ່ວນ. ລົດທົ່ວໄປ, ໂດຍສະເພາະກັບລົດຈັກ ແລະ ລົດສ່ວນຕົວ, ມັກຈະແລ່ນເຂົ້າມາແຍ່ງເລນ, ສົ່ງຜົນໃຫ້ລົດ BRT ຕິດຂັດໄປນຳ ແລະ ບໍ່ສາມາດເຮັດເວລາໄດ້ຕາມແຜນ. ການແກ້ໄຂການວາງຄູກັ້ນຄືນໃໝ່ ເປັນການບັງຄັບໃຫ້ເລນນັ້ນແລ່ນສະເພາະຢ່າງເດັດຂາດ, ປ້ອງກັນບໍ່ໃຫ້ພາຫະນະອື່ນເຂົ້າມາແລ່ນລົບກວນ. ສອງ, ຄວາມປອດໄພ ແລະ ຫຼຸດຜ່ອນອຸບັດຕິເຫດ. ໃນໄລຍະທົດລອງແລ່ນເປີດໃຊ້ງານ, ການທີ່ບໍ່ມີສິ່ງກີດຂວາງທາງກາຍະພາບ ຈະເຮັດໃຫ້ເກີດຄວາມສ່ຽງສູງ, ການຕັດໜ້າກັນ, ພາຫະນະອື່ນມັກລັກລ້ຽວ ຫຼື ປ່ຽນເລນຕັດໜ້າລົດ BRT ຢ່າງກະທັນຫັນ ເພາະຄິດວ່າເລນວ່າງ. ລົດ BRT ມີຂະໜາດໃຫຍ່ ແລະ ບັນຈຸຄົນຫຼາຍ, ການເບກກົງຈຸດ ຫຼື ຫຼົບຫຼີກແບບກະທັນຫັນ ແມ່ນເຮັດໄດ້ຍາກ ແລະ ອັນຕະລາຍຫຼາຍ. ການກັບມາວາງຄູກັ້ນ ຈະຊ່ວຍກຳນົດຂອບເຂດການແລ່ນຂອງແຕ່ລະຝ່າຍໄດ້ຢ່າງຊັດເຈນ, ຫຼຸດໂອກາດການຕຳລະຫວ່າງລົດເມ BRT ກັບລົດສ່ວນຕົວ. ສາມ, ການປ່ຽນແປງພຶດຕິກຳ ແລະ ການບັງຄັບໃຊ້ກົດໝາຍ. ໃນທາງທິດສະດີ, ການໃຊ້ພຽງແຕ່ເສັ້ນຂີດສີແບ່ງເລນກໍບໍ່ພໍ ຫາກທຸກຄົນເຄົາລົບກົດຈະລາຈອນ, ແຕ່ໃນຄວາມເປັນຈິງ, ການທີ່ຈະກະຈາຍກຳລັງເຈົ້າໜ້າທີ່ຕຳຫຼວດຈະລາຈອນໄປຢືນເຝົ້າ ຫຼື ປັບໃໝຕະຫຼອດ 24 ຊົ່ວໂມງ ເພື່ອບໍ່ໃຫ້ລົດຄັນອື່ນເຂົ້າມາໃນເລນ BRT ແມ່ນເຮັດໄດ້ຍາກ ແລະ ໃຊ້ງົບປະມານສູງຫຼາຍ. ການນຳໃຊ້ຄູກັ້ນທາງກາຍະພາບຈຶ່ງເປັນວິທີບັງຄັບທີ່ມີປະສິດທິພາບທີ່ສຸດ, ປະຢັດງົບປະມານໃນການຄຸ້ມຄອງ ແລະ ໄດ້ຜົນເຖິງ 100 ສ່ວນຮ້ອຍ ໂດຍບໍ່ຕ້ອງໃຊ້ຄົນໄປຢືນຄຸມ. ສີ່, ຄວາມເປັນລະບຽບຮຽບຮ້ອຍໃນການເຂົ້າອອກສະຖານີ. ສະຖານີ BRT ວຽງຈັນສ່ວນໃຫຍ່ແມ່ນຕັ້ງຢູ່ເກາະກາງທາງ. ຖ້າບໍ່ມີຄູກັ້ນ, ລົດສ່ວນຕົວອາດຈະແລ່ນ ຫຼື ຈອດຂວາງທາງຢູ່ບໍລິເວນໜ້າສະຖານີ, ເຮັດໃຫ້ລົດ BRT ເຂົ້າຈອດທຽບຊານຊາລາໄດ້ຍາກ ແລະ ບໍ່ປອດໄພສຳລັບຜູ້ໂດຍສານທີ່ຈະຂຶ້ນລົງລົດ. ຄູກັ້ນຈະຊ່ວຍບັງຄັບໃຫ້ເລນທາງອ້ອມຮອບສະຖານີມີຄວາມໂປ່ງ ແລະ ສະດວກແກ່ການບໍລິການສະເໝີ. ເຖິງແມ່ນວ່າໃນເບື້ອງຕົ້ນອາດຈະມີການຮື້ຖອນອອກຍ້ອນການປັບປຸງຜິວທາງ, ການທົດລອງປັບປ່ຽນຮູບແບບການຈະລາຈອນ ຍ້ອນໄດ້ຮັບສຽງສະທ້ອນເລື່ອງລົດຕິດຈາກສັງຄົມ, ແຕ່ໃນທີ່ສຸດ ຄວາມປອດໄພ, ຄວາມໄວ ແລະ ຄວາມເປັນລະບຽບຮຽບຮ້ອຍຂອງລະບົບຂົນສົ່ງມວນຊົນ ຖືເປັນຫົວໃຈສຳຄັນທີ່ເຮັດໃຫ້ທາງໂຄງການຕ້ອງໄດ້ຕັດສິນໃຈເອົາຄູກັ້ນກັບມາຕິດຕັ້ງຄືເກົ່າ ເພື່ອໃຫ້ລະບົບ BRT ສາມາດດຳເນີນງານໄດ້ຢ່າງມີປະສິດທິພາບຢ່າງແທ້ຈິງ. ການທົດລອງບໍລິການແລ່ນລົດເມດ່ວນ BRT Bus Rapid Transit ທີ່ຜ່ານມາ, ໂດຍສະເພາະໂຄງການພັດທະນາຕົວເມືອງແບບຍືນຍົງຢູ່ໃນນະຄອນຫຼວງວຽງຈັນ ຫຼື ວຽງຈັນ BRT, ຜົນຕອບຮັບ ແລະ ຜົນໄດ້ຮັບຈາກປະຊາຊົນຜູ້ຊົມໃຊ້ຕົວຈິງ ສາມາດສະຫຼຸບໄດ້ເປັນສອງດ້ານດັ່ງນີ້. ໜຶ່ງ, ຜົນຕອບຮັບໃນແງ່ບວກ, ຈຸດດີທີ່ປະຊາຊົນຊົມເຊີຍການປະຢັດຄ່າໃຊ້ຈ່າຍໃນໄລຍະເປີດໃຫ້ຂີ່ຟຣີ. ປະຊາຊົນໃຫ້ຄວາມສົນໃຈຫຼາຍ ເພາະຊ່ວຍຫຼຸດຜ່ອນຄ່າໃຊ້ຈ່າຍໃນການເດີນທາງປະຈຳວັນໄດ້ຢ່າງດີ, ໂດຍສະເພາະແມ່ນກຸ່ມນັກຮຽນ, ນັກສຶກສາ, ພະນັກງານທີ່ຕ້ອງເດີນທາງເປັນປະຈຳ. ດ້ວຍຄວາມສະດວກສະບາຍ ແລະ ຄວາມທັນສະໄໝ, ຕົວລົດມີຄວາມສະອາດ, ຕິດແອເຢັນສະບາຍ, ມີລະບົບຄວາມປອດໄພທີ່ດີ, ມີທາງຂຶ້ນທາງລົງສະດວກສະບາຍສຳລັບຄົນພິການ ແລະ ທຸກກຸ່ມ, ທັງຜູ້ສູງອາຍຸ ແລະ ຜູ້ພິການ, ຫຼຸດຜ່ອນຄວາມເຄັ່ງຕຶງໃນການຂັບຂີ່. ຫຼາຍຄົນສະແດງຄວາມຄິດເຫັນວ່າ ການຫັນມາຂີ່ BRT ຊ່ວຍໃຫ້ພວກເຂົາບໍ່ຕ້ອງເມື່ອຍກັບການນັ່ງລົດຕົນເອງໃນຊ່ວງເວລາທີ່ການຈະລາຈອນທີ່ແອອັດ. ສອງ, ຊ່ວຍສິ່ງທ້າທາຍ, ຫຼື ຂໍ້ສະເໜີແນະນຳຈາກປະຊາຊົນ, ຈຸດທີ່ຕ້ອງໄດ້ປັບປຸງ. ເຖິງແມ່ນວ່າຈະມີກະແສຕອບຮັບທີ່ດີ, ແຕ່ປະຊາຊົນກໍຍັງໄດ້ສະທ້ອນເຖິງບັນຫາຕົວຈິງບາງຢ່າງ ເພື່ອໃຫ້ພາກສ່ວນກ່ຽວຂ້ອງໄດ້ນຳໄປປັບປຸງກ່ອນການເປີດໃຫ້ບໍລິການເຕັມຮູບແບບ. ບັນຫາເລື່ອງເວລາ ແລະ ຄວາມຖີ່ໃນໄລຍະການທົດລອງ, ບາງຄັ້ງລົດຍັງບໍ່ຕົງເວລາ ຫຼື ມີໄລຍະຫ່າງຂອງແຕ່ລະຖ້ຽວ ແຮດເວ ຊຶ່ງດົນເກີນໄປ, ເຮັດໃຫ້ຜູ້ໂດຍສານຕ້ອງໄດ້ລໍຖ້າດົນ, ໂດຍສະເພາະໃນຊົ່ວໂມງທີ່ເລັ່ງດ່ວນ. ການເຊື່ອມຕໍ່ຂອງເສັ້ນທາງ, ປະຊາຊົນຈຳນວນໜຶ່ງເຫັນວ່າເສັ້ນທາງບໍລິການຍັງບໍ່ທັນກວມເອົາທົ່ວເຖິງໃນທຸກເຂດຊຸມຊົນ, ເຮັດໃຫ້ການເດີນທາງຈາກເຮືອນມາຫາສະຖານີ BRT ຫຼື ສະຖານີໄປຈຸດໝາຍປາຍທາງ ຍັງມີຄວາມຫຍຸ້ງຍາກລຳບາກ ແລະ ຕ້ອງໄດ້ເພິ່ງພາລົດສ່ວນຕົວ ຫຼື ລົດຮັບຈ້າງອື່ນໆອີກ. ຜົນກະທົບຈາກການຈະລາຈອນທົ່ວໄປ, ຍ້ອນມີການແບ່ງຊ່ອງທາງສະເພາະ, ເຮັດໃຫ້ລົດ BRT ໃນບາງຈຸດມີເສັ້ນທາງຄັບແຄບ, ໄດ້ສົ່ງຜົນກະທົບຕໍ່ລົດສ່ວນຕົວຕິດຂັດຫຼາຍຂຶ້ນກວ່າເກົ່າ, ຊຶ່ງເປັນຈຸດທີ່ປະຊາຊົນຜູ້ຂັບຂີ່ລົດສ່ວນຕົວຢາກໃຫ້ມີການປັບປຸງແກ້ໄຂ, ຈັດສັນໃຫ້ຖືກຕ້ອງ, ມີຄວາມສົມດຸນ. ຜົນໄດ້ຮັບໂດຍລວມຂອງການທົດລອງນີ້ຖືວ່າປະສົບຜົນສຳເລັດໃນການສ້າງຄວາມຕື່ນຕົວ ແລະ ປັບປ່ຽນພຶດຕິກຳຂອງຄົນເມືອງໃຫ້ຫັນມາສົນໃຈການຊົມໃຊ້ລົດຂົນສົ່ງສາທາລະນະຫຼາຍຂຶ້ນ. ຜົນຕອບຮັບຈາກປະຊາຊົນແມ່ນຢາກໃຫ້ມີ ແລະ ຢາກໃຫ້ເປີດບໍລິການຢ່າງເປັນທາງການໃນໄວໆ, ແຕ່ຕ້ອງມາພ້ອມກັບການບໍລິການຈັດການເວລາທີ່ຊັດເຈນ, ການເຊື່ອມຕໍ່ເສັ້ນທາງທີ່ມີຄວາມສະດວກສະບາຍ ແລະ ແກ້ໄຂບັນຫາລົດຕິດໃນຊ່ອງທາງຢ່າງມີປະສິດທິພາບ.